ຄັບ ຄຸຍກັນຫຼັງຫວຍລາວອອກ ຫວຍລາວອອກວັນທີ 5 ອອກ 45 ອອກ 45 ຕາມເລກຄຳນວນມານີ້ກະ ເລກ 45 ນີ້ກະມາຂີດດຽວ ຂີດດຽວມີສິດອອກໄດ້ ຄັນເລກສອງຂີດຈັ່ງຊີ້ ບໍ່ມີສິດອອກ ເລກ 45 ນີ້ມີສິດອອກ ທີນີ້ກະ ຖ້າ FC ທີ່ເຄີຍເບິ່ງວ່າ ກະຊິຫຼັກມັນນີ້ ສອງ ສາມ ສີ່ ນະ ກະຊິຈັບຫຼັກມັນ ແລ້ວກະໄລ່ຂຶ້ນມາໂລດ ກະໄດ້ນີ້ 21 2 41 42 43 44 45 ນີ້ໄດ້ ແລ້ວກະ 49 ໄດ້ 40 ໄດ້ ຈັ່ງຊີ້ນະ ເພາະວ່າເດັ່ນສາມຫຼັກ ຫຼັກ 10ນີ້ ສອງ ສາມ ສີ່ ແຕ່ວ່າເລກສອງນີ້ບໍ່ ຂີດໃຫ້ ບໍ່ເດັ່ນປານໃດ ແຕ່ວ່າເດັ່ນແຕ່ຫຼັກສາມ ຫຼັກສີ່ ແຕ່ກໍມາຢູ່ ແຕ່ວ່າ FC ນີ້ ຫຼາຍຄົນນະ ກະຈັບໝ່ອງເລກຕາຍ ຄືເລກສອງຂີດນີ້ຈັ່ງຊີ້ ເລກສອງຂີດນີ້ບໍ່ມາ ກະຖືວ່າລົດຕົ້ນທຶນໄປໄດ້ຫຼາຍເຕີບ ຈົ່ງໄວ້ສະເພາະເລກມີຂີດດຽວກັບບໍ່ມີຂີດ ອັນນີ້ຄືຫຼັກໃນການພິຈາລະນາ ວ່າເລກອັນໃດຄວນສ່ຽງ ເລກອັນໃດບໍ່ຄວນສ່ຽງ ຈັ່ງໃດກໍພໍໄດ້ເປັນແນວທາງສຳລັບຫຼິ້ນ ແຕ່ສອງຂີດຂຶ້ນໄປນີ້ຖືວ່າໄວ້ໃຈໄດ້ ເປັນເລກຕາຍ.